ສະບາຍດີທຸກຄົນ, ພົບກັບອາຈານ ວີລະພົງ MK ຍິນດີຕ້ອນຮັບສູ່ຄອສສອນ Microsoft Word Step by Step. ໃນຄລິບນີ້ເຮົາຈະມາຮຽນຮູ້ການພິມ, ແກ້ໄຂ ແລະ ການຈັດຂໍ້ຄວາມພື້ນຖານໃນ Microsoft Word 2024 ເພື່ອໃຫ້ທ່ານສາມາດທຳງານກັບເອກະສານໄດ້ງ່າຍຂຶ້ນ. ເຮົາໄປເລີ່ມກັນເລີຍ. ຂັ້ນຕອນທຳອິດໃຫ້ເຮົາເປີດ Microsoft Word ຂອງເຮົາຂຶ້ນມາ ແລ້ວໃຫ້ເຮົາທຳການພິມເອກະສານຂອງເຮົາ. ເມື່ອເຮົາມີຂໍ້ມູນແລ້ວ, ມີຕົວໜັງສືແລ້ວແບບນີ້ເນາະ, ໃນຂັ້ນຕອນທຳອິດນີ້ຈະມາແນະນຳວິທີການເລືອກຂໍ້ມູນ. ເຊັ່ນວ່າອາຈານຕ້ອງການທີ່ຈະເລືອກຂໍ້ມູນທັງໝົດນີ້, ມັນມີຫຼາຍວິທີເນາະ. ທຳອິດນີ້ອາດຈະ select ເອົາ ກໍຄືຄລິກເມົາສ໌ເບື້ອງຊ້າຍມືຈຶ່ງໄວ້ ແລ້ວກໍລາກລົງມາແບບນີ້ ກໍສາມາດເລືອກເອົາຂໍ້ມູນທີ່ເຮົາຕ້ອງການໄດ້. ວິທີທີສອງ ໃຫ້ເຮົາຄລິກເມົາສ໌ໃສ່ເບື້ອງໜ້າເອກະສານທີ່ເຮົາຕ້ອງການເລືອກ ແລ້ວໃຫ້ເຮົາກົດທີ່ປຸ່ມ Shift ຢູ່ໃນຄີບອດຄ້າງໄວ້ ແລ້ວໃຫ້ເຮົາມາເລືອກຈຸດສິ້ນສຸດທີ່ເຮົາຕ້ອງການເລືອກ ກົດໃສ່ ມັນຈະທຳການ select ຂໍ້ມູນໃຫ້ເຮົາ. ຫຼື ອີກວິທີໜຶ່ງ ຖ້າເຮົາຕ້ອງການທັງໝົດເລີຍ ໃຫ້ເຮົາກົດ Control ບວກຕົວ A ຢູ່ໃນຄີບອດແບບນີ້ ມັນຈະທຳການເລືອກຂໍ້ມູນທັງໝົດທີ່ຢູ່ໃນໄຟລ໌ເອກະສານຂອງເຮົາ. ວິທີນີ້ແມ່ນການເລືອກແບບທັງໝົດ. ນີ້ກໍຄືເປັນການເລືອກຂໍ້ມູນທີ່ເຮົາຕ້ອງການ. ຕໍ່ມາເປັນການຍ້າຍຂໍ້ຄວາມ. ເມື່ອເຮົາມີຂໍ້ຄວາມແລ້ວ ແຕ່ໃນຈຸດນີ້ເຮົາບໍ່ຕ້ອງການ ຢາກເອົາມາໄວ້ຈຸດເບື້ອງຫຼັງ. ວິທີການທຳອິດເນາະ ເຊັ່ນອາຈານຕ້ອງການຍ້າຍພາຣາກຣາຟນີ້ມາໄວ້ເບື້ອງລຸ່ມຕົວນີ້ ເຮົາສາມາດ select ເອົາແບບນີ້ ເລືອກເອົາຂໍ້ມູນທັງໝົດແລ້ວ ໃຫ້ເຮົາຄລິກຂວາກໍໄດ້ເນາະ ຈະເຫັນຄຳວ່າ Cut ແບບນີ້ ໃຫ້ເຮົາມາຕິກໃສ່ບ່ອນທີ່ຈະວາງລົງ ໃຫ້ເຮົາຄລິກຂວາອີກບາດໜຶ່ງ ເລື່ອນຫາຄຳວ່າ Paste Option ໃຫ້ເຮົາມາເລືອກຕົວອັກສອນແບບນີ້. ນີ້ກໍຄືຕາມຂັ້ນຕອນ. ອີກວິທີໜຶ່ງກໍຄືເມື່ອ select ເລືອກຂໍ້ມູນ ໃຫ້ເຮົາກົດ Control X ຢູ່ໃນຄີບອດ ເພື່ອເປັນການ cut ເອົາຂໍ້ຄວາມທີ່ເຮົາຕ້ອງການນັ້ນ ມາຄລິກເມົາສ໌ໃສ່ ກົດ Control V ຢູ່ໃນຄີບອດ ເພື່ອວ່າ ວິທີນີ້ເປັນການໃສ່ຄີລັດ ມັນຈະເຮັດໃຫ້ການເຮັດງານຂອງເຮົານີ້ໄວຂຶ້ນ. ແຕ່ວ່າໃນກໍລະນີທີ່ເຮົາບໍ່ຕ້ອງການທີ່ຈະ cut ຂໍ້ມູນນີ້ ແຕ່ວ່າເຮົາຢາກໄດ້ຂໍ້ມູນນີ້ເພື່ອໄປໃຊ້ໃນເອກະສານໜ້າໃໝ່ ເປີດເອກະສານຂຶ້ນມາໃໝ່ ເຮົາມີຂໍ້ມູນເກົ່າຢູ່ແລ້ວ ຕ້ອງການທີ່ຈະເອົາຂໍ້ມູນເກົ່ານັ້ນມາເຮັດວຽກຕໍ່ ເຮົາກະເປີດທີ່ໄຟລ໌ເກົ່າຂອງ ໃຫ້ເຮົາມາເລືອກເອົາຂໍ້ມູນ ໃຫ້ເຮົາກົດ Control ບວກຕົວ C ຢູ່ໃນຄີບອດ ເພື່ອເປັນການ copy ຂໍ້ມູນເກົ່າກະບໍ່ໄດ້ລຶບໄປ. ໃຫ້ເຮົາມາໄຟລ໌ເອກະສານໃໝ່ຂອງເຮົາ ແລ້ວມາຄລິກໃສ່ບ່ອນທີ່ຈະວາງລົງ ໃຫ້ກົດ Control ບວກຕົວ V ຢູ່ໃນຄີບອດ ເພື່ອເປັນການວາງຂໍ້ມູນນີ້ລົງ. ພຽງເທົ່ານີ້ເຮົາກໍສາມາດເອົາຂໍ້ມູນໃນໄຟລ໌ Word ອີກໄຟລ໌ໜຶ່ງມາໄວ້ອີກໄຟລ໌ໜຶ່ງໄດ້. ຕົວຢ່າງວ່າ ເຮົາລືມໄປກົດລຶບແບບນີ້ ເຮົາຕ້ອງການທີ່ຈະຍ້ອນກັບຄືນ ເຮົາກໍສາມາດເຮັດໄດ້ໂດຍການກົດ Control Z ຢູ່ໃນຄີບອດແບບນີ້ ມັນຈະກັບຄືນມາ ຍ້ອນກັບມາແບບນີ້. ຖ້າວ່າເຮົາຕ້ອງການຕໍ່ໜ້າ ເຮົາກໍກົດ Control Y. Control Z ໝາຍເຖິງຍ້ອນກັບ, Control Y ໝາຍເຖິງການທຳຊ້ຳ. ຫຼັງຈາກທີ່ເຮົາຕ້ອງການໃຫ້ມັນກັບໄປຄືນ ໝາຍຄວາມວ່າເນາະ ໃຫ້ມັນກັບໄປຄືນ ກົດ Control Y ຢູ່ໃນຄີບອດ ເປັນການໃຊ້ຄີລັດ. ການຄົ້ນຫາຄຳທີ່ເຮົາຕ້ອງການຄົ້ນຫາ ກໍສາມາດ ຖ້າວ່າໃນກໍລະນີທີ່ເຮົາມີເອກະສານຂໍ້ຄວາມຈຳນວນຫຼາຍໆ ແລະ ເຮົາຕ້ອງການທີ່ຈະປ່ຽນເນາະ ປ່ຽນ ເຊັ່ນວ່າຕ້ອງການຄົ້ນຫາຄຳວ່າຈຳປາສັກ ເຊັ່ນວ່າອາຈານຕ້ອງການຄົ້ນຫາຄຳວ່າຈຳປາສັກ ໃຫ້ເຮົາກົດຄີລັດໃນຄີບອດ ກໍຄື Control F ແບບນີ້ ມັນຈະຂຶ້ນ pop up ຂຶ້ນມາແບບນີ້. ເຮົາຈະເຫັນວ່າຄຳວ່າຈຳປາສັກນີ້ ມັນຈະຂຶ້ນສີເຫຼືອງໆໃຫ້ເຮົາ ໃຫ້ເຮົາຮູ້ເລີຍວ່າ ຄຳວ່າຈຳປາສັກນັ້ນມັນມີຈັກຄຳເນາະ ມີຈັກຄຳ ແລະ ມັນຢູ່ໜ້າໃດ ມັນຢູ່ຕຳແໜ່ງໃດ ມັນຈະເຫັນໄດ້. ແລະ ເຮົາສາມາດມາຄລິກເລືອກເປັນ heading ກໍໄດ້ ເປັນເພຈກໍໄດ້. ຖ້າວ່າມັນມີຫຼາຍເພຈ ເຮົາຈະໂຊໃຫ້ເຮົາເຫັນເນາະ. ແຕ່ໃນນີ້ຈະເລືອກເປັນ result ເພາະວ່າຂໍ້ມູນຂອງອາຈານມີໜ້າດຽວ ເປັນຍົກຕົວຢ່າງໃຫ້ເບິ່ງຊື່ໆເນາະ. ນີ້ກໍຄືການຄົ້ນຫາ ເຮົາສາມາດຄົ້ນຫາຄຳອື່ນກໍໄດ້ ເຊັ່ນວ່າ ອາຈານຈະພິມຄຳວ່າເລກ 6 ແລ້ວມັນຈະປາກົດເລກ 6 ຂຶ້ນມາພຽງແຕ່ຕຳແໜ່ງດຽວນະ. ນີ້ກໍຄືວິທີການຄົ້ນຫາ. ແລ້ວໃນກໍລະນີທີ່ເຮົາຢາກຈະແກ້ຄຳເນາະ ເຊັ່ນວ່າອາຈານຕ້ອງການຕື່ມຄຳວ່າຈຳປາສັກນີ້ເປັນຄຳໃໝ່ນະ ເຮົາກໍສາມາດເຮັດໄດ້ໂດຍການມາທີ່ປຸ່ມ Home ເນາະ Ribbon ຫຼືວ່າແຖບເຄື່ອງມື Home ນີ້ ແລ້ວເລື່ອນຫາຄຳວ່າ Replace ນີ້ ຄລິກໃສ່ບາດໜຶ່ງ ມັນຈະຂຶ້ນມາເປັນກ່ອງເຄື່ອງມືໃຫ້ເຮົາຄົ້ນຫາ ແລ້ວເຮົາກະສາມາດກັອບຄຳວ່າຈຳປາສັກມາວາງລົງ ຫຼືວ່າພິມເອົາໃໝ່ກໍໄດ້ ເຊັ່ນວ່າຈຳປາສັກ ແບບນີ້. ນີ້ກໍຄືໃຫ້ມັນຄົ້ນຫາຄຳວ່າຈຳປາສັກ ແລ້ວໃຫ້ປ່ຽນ ຫຼືຄຳວ່າ Replace with ນີ້ກໍຄືປ່ຽນແທນດ້ວຍ ເຊັ່ນວ່າຈະປ່ຽນຈາກຈຳປາສັກເປັນສາລະວັນ ເປັນແຂວງສາລະວັນນະ ກໍສາມາດມາ Replace ໄດ້ ກໍຄືຖ້າວ່າຕ້ອງການປ່ຽນທັງໝົດກໍຄລິກໃສ່ Replace all ຖ້າວ່າປ່ຽນແຕ່ຕຳແໜ່ງດຽວກໍ Replace ຊື່ໆ. ໃນທີ່ນີ້ຈະປ່ຽນທັງໝົດທີ່ເປັນຄຳວ່າຈຳປາສັກ ໃຫ້ມັນປ່ຽນເປັນສາລະວັນ. ມາລອງກົດຄຳວ່າ Replace all ໄປນຳກັນ. ພຽງເທົ່ານີ້ມັນຈະ pop up ຂຶ້ນມາວ່າທັງໝົດນີ້ມີຢູ່ສີ່ຕຳແໜ່ງ ກໍໂອເຄໄປເລີຍ. ກະເມື່ອເຮົາເບິດແລ້ວ ເຮົາກະປິດອອກ. ເຮົາຈະເຫັນໄດ້ວ່າຈາກຈຳປາສັກຈະກາຍມາເປັນສາລະວັນທັງໝົດເລີຍ ທີ່ມີຢູ່ໃນໄຟລ໌ງານນີ້. ວິທີການ ຖ້າວ່າຢາກໃສ່ຄີລັດ ກໍສາມາດກົດ Control ຕົວ H ໃນຄີບອດໄດ້ ມັນຈະຂຶ້ນ pop up ຄືກັນກັບທີ່ເຮົາມາເລືອກ Home ແລ້ວກະ Replace ເຊັ່ນດຽວກັນ ກະສະດວກວິທີໃດກະເລືອກໃຊ້ໄດ້. ກະຕໍ່ມາກະຈະມາແນະນຳການນຳໃຊ້ Format Painter. ກະ Format Painter ນີ້ເປັນເຄື່ອງມືທີ່ໃຊ້ສຳລັບການ copy ຮູບແບບນະ ເຊັ່ນ ໃນເອກະສານນີ້ອາຈານຕ້ອງການຮູບແບບນີ້ເນາະ ເພື່ອທີ່ຈະໃຊ້ໃນພາຣາກຣາຟອື່ນໆ ກະສາມາດມາຄລິກໃສ່ເບື້ອງໜ້າ ແລ້ວກະເບື້ອງໜ້າທີ່ເຮົາຕ້ອງການໃຫ້ມັນເປັນ format ໃຫ້ເຮົາຕິກເອົາເບື້ອງໜ້າ ຫຼືວ່າ format ທີ່ເຮົາຕ້ອງການທີ່ຈະ copy ເຮັດຊ້ຳເນາະ ແລ້ວກະມາທີ່ Home ແລ້ວກະມາເລືອກ Format Painter ຄລິກເອົາ ມັນຈະຂຶ້ນແບບນີ້ເນາະ ໃຫ້ເຮົາມາຕິກເອົາໃສ່ທີ່ພາຣາກຣາຟທີ່ເຮົາຕ້ອງການ ເຊັ່ນວ່າຕ້ອງການພາຣາກຣາຟນີ້ ກະຕິກໃສ່ແບບນີ້ ມັນຈະທຳການ copy format ຕົວນີ້ ຫຼືວ່າຮູບແບບຕົວນີ້ມາໃສ່ກັບຕົວນີ້ໄດ້. ແຕ່ວ່າໃນທີ່ນີ້ມັນຈະໃຊ້ໄດ້ແຕ່ຕົວດຽວເນາະ ມັນຈະໃຊ້ໄດ້ແຕ່ສະເພາະຢ່າງດຽວເນາະ ກະແຕ່ລະເທື່ອກະມາຄລິກເອົາ ແລ້ວກະມາທີ່ Home ແລ້ວກະ Format Painter ໄດ້ ຫຼືບໍ່ເຮົາກະໃຊ້ຄີລັດທີ່ມັນໂຊຂຶ້ນມານີ້ ກະຄືກົດ Alternate Control ບວກຕົວ C ຖ້າວາງກະເຊັ່ນດຽວກັນເນາະ ກະຄື Alternate Control ບວກຕົວ V ກະເປັນການ copy ແລະ ວາງ format ໄດ້ເຊັ່ນດຽວກັນ. ເຊັ່ນຈະເຮັດໃຫ້ເບິ່ງວິທີການໃສ່ຄີລັດ ກະຄືຄລິກເອົາບາດໜຶ່ງ ແລ້ວກະກົດ Alternate Control ບວກຕົວ C ກະທຳການມາວາງລົງ ຄລິກໃສ່ເບື້ອງໜ້າພາຣາກຣາຟທີ່ເຮົາຕ້ອງການທີ່ຈະວາງລົງ ກະຄືກົດ Alternate Control ຕົວ V ມັນກະທຳການວາງ format ໄດ້ເຊັ່ນດຽວກັນນະ. ສະດວກວິທີໃດກະສາມາດນຳເອົາໄປໃຊ້ໄດ້. ນີ້ກະຄືເຄື່ອງມືພື້ນຖານທັງໝົດທີ່ພວກເຮົາຕ້ອງຮູ້ສຳລັບການຈັດຂໍ້ຄວາມ. ຢ່າລືມເຮັດແບບບົດຝຶກຫັດ ເພື່ອເປັນການທົບທວນຄວາມເຂົ້າໃຈ. ແລ້ວພໍ້ກັນໃໝ່ໃນຄລິບໜ້າ. ຂໍຂອບໃຈ.